ຊິໄປໃສບາດນີ້? ໄປປ່ອຍປາ. ໂອ້ ໄປປ່ອຍປາອີກ. ໂອ້ ຢູ່ໃນ ໄປລ້ຽງທາງໃດ? ໂອ້ ເອົາຄວາຍໄປລ້ຽງ. ອັນນີ້ເຈົ້າດຽວບໍ່? ທາງບ້ານເຈົ້າຮ້ອງຫຍັງ? ຮ້ອງແວກບໍ່? ແວກ. ອະນວາ. ອະນວາ. ໂອ້ ບໍ່ແມ່ນແວກເດ້. ສຳບາຍດີ ສຳບາຍດີ ສຳບາຍດີ. ພາກັນມາແຕ່ໃສ? ມາແຕ່ທາງໃດອີ່ພໍ່? ໂອ້ ມາແຕ່ປ່ອຍປາລົງ ໂອ້ ທຳມະຊາດ ລົງທຳມະຊາດ. ໂດຍ ໂດຍ ໂດຍ. ໂອ້ ອັນຫວ່າງເພິ່ນເຮັດອ່າງໃໝ່ຫັ້ນບໍ່? ແມ່ນ. ໂອ້ ແລ້ວລະບໍ່? ແລ້ວ ແລ້ວລະເນາະ. ໂອ້ ໄວບໍ່ທັນຊ້ຳ. ໂອ້ ເພິ່ນມາແຕ່ປ່ອຍປາພີ່ນ້ອງນະ ມາແຕ່ປ່ອຍປາກັນເດີ. ມາແຕ່ປ່ອຍປາບໍ່ອ້າຍ? ໂອ້ ຫຼາຍຢູ່ບໍ່? ຫຼາຍ. ຫວ່າງນັ້ນເປັນວັງສະຫງວນແຫຼະເນາະ. ແມ່ນ. ສ້າງໃໝ່ ວັງສະຫງວນສ້າງໃໝ່ພີ່ນ້ອງ. ເອົ້າ ອັນນີ້ຄືຊາວບ້ານບ້ານຕຸງແຕງນະ ເພິ່ນມາແຕ່ປ່ອຍປາ ລູກເດັກເດັກນ້ອຍ ຫຼາຍຄົນກໍໄປນຳກັນນະ ໄປປ່ອຍປາຢູ່ລຸ່ມພຸ້ນ ຫວ່າງອ່າງເພິ່ນສ້າງໃໝ່ພີ່ນ້ອງເນາະ. ບ່າວໂນດອາດຈະບໍ່ໄດ້ໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າເພິ່ນປ່ອຍແລ້ວແລ້ວນະ. ຂອງໃຜຂອງມັນພີ່ນ້ອງເອີຍ. ມາແຕ່ປ່ອຍປາເນາະ ເປັນວັງສະຫງວນທຸກໆປີນະ ຈຶ່ງໄດ້ກິນພີ່ນ້ອງເອີຍ ຫວ່າງນັ້ນ. ເຈົ້າກໍໄປເນາະ ເຈົ້າກໍເນາະ. ພາກັນມາແຕ່ປ່ອຍປາ. ແລ້ວລະບໍ່ປ່ອຍປາ? ແລ້ວແຫຼະ. ໂອ້ ໄປບໍ່ທັນຊ້ຳພີ່ນ້ອງເອີຍ. ເອົາ ແລ້ວລະກໍພາກັນກັບບ້ານນະ. ອັນນີ້ໂຄງການເພິ່ນມາຊ່ວຍເຫຼືອບໍ່? ໂອ້ ເພິ່ນເອົາປາຫຍັງມາໃຫ້? ປາປາກ. ໂອ້ ປີໜຶ່ງພໍໄດ້ຈຶ່ງໄດ້ກິນບັດນີ້ເນາະ. ເປັນວັງສະຫງວນນະ ຢູ່ທາງນັ້ນພີ່ນ້ອງ. ສະບາຍດີ. ໄປໃສອີ່ແມ່? ໄປຕັກນ້ຳ. ໂອ້ ໄປຕັກນ້ຳດື່ມ. ຊິເມືອແລ້ວບໍ່ນີ້? ໂອ້ ແລ້ວແຫຼະເນາະ. ໂອ້ ເພິ່ນໄປຕັກນ້ຳດື່ມ. ໂອ້ ເອົາ ໄປ ໄປ ໄປ. ເພິ່ນໜັກ ເພິ່ນໜັກ. ອີ່ແມ່ເພິ່ນນີ້ໄປຕັກນ້ຳດື່ມພີ່ນ້ອງນະ ມາແຕ່ໃນບ້ານຕຸງແຕງໃຫຍ່ນະ. ແລ້ວແລ້ວ ຊິເມືອແລ້ວ. ພຸ້ນແຫຼະ ເຮືອນເພິ່ນກໍຢູ່ໃນພຸ້ນພີ່ນ້ອງເນາະ. ສະບາຍດີ. ສະບາຍດີ. ຊິໄປທາງເລີ? ໄປແບກໄມ້. ໄປສວນ. ໂດຍ. ໄປກິນເຂົ້າພຸ້ນບໍ່? ແມ່ນ. ໂອ້ ໄກບໍ່ ເຢິງບໍ່? ໄກແລ້ວ. ໂອ້ ໄກເຕີບເນາະ. ແມ່ນ. ຂ້າມຫ້ວຍໄປ. ໂດຍ. ປາໂທ້ ຮອດບໍ່ບ້ານຕຸງແຕງເກົ່າ? ຮອດຢູ່. ບໍ່ຮອດ ຮອດສ່ຳນີ້ຫັ້ນ ບ່ອນທາງແຍກຫັ້ນ. ຝັ່ງທາງແຍກຫັ້ນເນາະ. ໂດຍ. ເພິ່ນຊິໄປເອົາໄມ້ ບັດໄປເອົາມາເຮັດໃດນີ້ ແບກມາເລີຍ? ແບກມາເລີຍ. ໄປຕັດໄວ້ເນາະ. ໂດຍ. ເອົາມາດັງໄຟນີ້ບໍ່? ບໍ່ ແຕ່ວ່າເຮັດຄອກງົວ. ໂອ້ ຄອກແບ້. ເອົາມາເຮັດຄອກງົວຄອກແບ້. ໂດຍ. ໄມ້ພຸງໄມ້ພາງນີ້ບໍ່? ໂດຍ. ເອົາ ໄປ ໄປ. ເອົາ ຫຼັງຈາກທີ່ວ່າຈອດລົມຊາວບ້ານເຂົາໜ້ອຍໜຶ່ງ ພີ່ນ້ອງເອີຍເນາະ ເຮົາກໍເດີນທາງມາຮອດບ້ານຕຸງແຕງແລ້ວພີ່ນ້ອງ. ອັນນີ້ຄືບ້ານຕຸງແຕງໃໝ່ເດີພີ່ນ້ອງ ບ້ານຕຸງແຕງໃໝ່ນະ ເປັນໝູ່ບ້ານທີ່ວ່າເຂົາຍ້າຍມາແຕ່ບ້ານຮ້າງ 80 ປາຍກວ່າຫຼັງຄາເຮືອນນະ. ມາຢູ່ພີ້ກະຊິເປັນ 100 ກວ່າແລ້ວພີ່ນ້ອງ ເພາະວ່າອັນນັ້ນນະ ເພາະວ່າຊາວບ້ານເຂົາເຈົ້າກໍສ້າງຄອບຄົວໃໝ່ແດ່ພີ່ນ້ອງເນາະ. ຊິໄປໃສບາດນີ້? ໄປປ່ອຍປາ. ໂອ້ ໄປປ່ອຍປາອີກ. ໂອ້ ຢູ່ໃນ ໃຊ້ລົດໄຖຊິງຢູ່ເນາະ. ເອົາ ນີ້ໂຄງການເພິ່ນເຂົ້າມາຊ່ວຍເຫຼືອພີ່ນ້ອງເຮົາປ່ອຍປານະ. ສ່ວນຫຼາຍກໍການເດີນທາງຢູ່ລາວເຮົານະ ເຂດຊົນນະບົດລາວເຮົາກໍຊິໃຊ້ລົດໄຖແບບຊີ້ນະ ກໍຄືລົດຊິງ. ການໄປມາມັນກໍຊິສະດວກກວ່າ ຖ້າເຮົາໃຊ້ລົດແບບນີ້. ຖ້າວ່າໃຊ້ກະບະເຂົາຍາວມັນກະບໍ່ຢາກປານໃດພີ່ນ້ອງເນາະ. ກໍຊິໃຊ້ລົດໄຖອັນນີ້ແຫຼະ ໃນການເດີນທາງ. ເພິ່ນຊິເຂົ້າໄປປ່ອຍປາຢູ່ໃນພຸ້ນບາດນີ້ ໄປແຕ່ລະໝູ່ບ້ານເນາະ. ໂອ້ ບ້ານຕຸງແຕງນີ້ແລ້ວ ແລ້ວໄປບ້ານໃດບາດນີ້? ໂອ້ ອ້າວ ໄປ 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 ນັ່ງໜ້ານັ່ງຫຼັງ ສະບາຍ ສະບາຍ ລົດອັນນີ້. ເປັນວິຖີຊີວິດທີ່ມ່ວນໄປອີກແບບພີ່ນ້ອງເອີຍ. ບັນຍາກາດແບບຊີ້ນີ້ ຢູ່ບ້ານເຮົານີ້ບໍ່ມີແລ້ວ ຢູ່ບ້ານເຮົານີ້. ສະບາຍດີ ສະບາຍດີ ໄປນຳກັນບໍ່ນີ້ກະ? ໄປ ໄປນຳກັນບໍ່? ບໍ່ໄດ້ເຂົ້າໄປຊ້ຳ ໄປ ໄປນຳກັນຊິ ຂ້ອຍຊິເມືອສະຫວັນນະເຂດ. ຢ້ານບໍ່ທັນພູຕາຍົງ. ຂອງຫຍັງ? ບ່າວໂນດພາເລາະ. ຮະ? ບ່າວໂນດພາເລາະ. ບ່າວໂນດບໍ່? ພາສາໄທເດີ ບ່າວໂນດພາເລາະ. ໄປ ໄປ ໂດຍ ໂດຍ ໄປກ່ອນ ໄປກ່ອນ. ອ້າວ ປັນຄວາມມ່ວນຊື່ນລະຫວ່າງທາງພີ່ນ້ອງເນາະ ທີ່ວ່າໄດ້ເຫັນບັນຍາກາດແບບຊີ້. ໃນເມືອງເຮົານີ້ບໍ່ມີແລ້ວ ລົດໄຖຊິງຊິຈັກຂີ່ໃນຫົນທາງໃຫຍ່ແບບນີ້ນະ ກະຊິມີແຕ່ລົດກະບະກະເບືະພີ່ນ້ອງເອີຍເນາະ ລົດທີ່ວ່າທັນສະໄໝແລ້ວ. ວິຖີຊີວິດແບບຊີ້ນີ້ຫາຍາກ ເຂົານັບມື້ ອີກ 20 ປີຂ້າງໜ້າໄປນີ້ ອາດຈະເປັນທີ່ພັດທະນາທັງໝົດແຫຼະນະ ອາດຈະບໍ່ເຫັນພາບບັນຍາກາດແບບຊີ້ພີ່ນ້ອງເອີຍ. ເບິ່ງພູທາງຫຼັງເພິ່ນກໍເປັນພູທິວທັດທີ່ວ່າງາມ ສວຍງາມອີ່ຫຼີເນາະ. ໄປກ່ອນເດີ ບາຍບາຍ ກ່ອນເດີ. ອ້າວ ວິວທິວທັດລະຫວ່າງທາງພີ່ນ້ອງເນາະ ກໍເປັນວິວທິວທັດທີ່ວ່າ ໂອ້ ບັນຍາກາດດີ ບັນຍາກາດຄັກພີ່ນ້ອງ ບັນຍາກາດດີ ບັນຍາກາດຄັກນະ ຫາເບິ່ງໄດ້ຍາກ ໃນອະນາຄົດແຮ່ງຈະບໍ່ມີເລີຍນະພີ່ນ້ອງ ແຮ່ງຈະບໍ່ມີເລີຍ ບັນຍາກາດແບບຊີ້ ອາດຈະເປັນເຮືອນເປັນຊານຂອງເຂົາທັງໝົດແລ້ວພີ່ນ້ອງ ອາດຈະເປັນເຮືອນເປັນຊານ ເຕັມໝົດແລ້ວແຖວນີ້ ບັນຍາກາດພູເຂົາຈັ່ງຊີ້ກໍອາດຈະບໍ່ແມ່ນແບບນີ້ພີ່ນ້ອງ ໃນອະນາຄົດນະ ອາດຈະປ່ຽນແປງໄປຕາມການເວລາເດີ. ພີ່ນ້ອງ ກ່ອນເດີນທາງກັບສະຫວັນນະເຂດ ດຽວພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດລະຫວ່າງທາງນະ ຊາວບ້ານເຂົາເຈົ້ານີ້ກຳລັງເສຍຫຍ້າໄຮ່ຢູ່ນະ ມາເສຍຫຍ້າໄຮ່ແລ້ວກໍເກັບຟືນມານຳນະ ນີ້ຄືຟືນເພິ່ນເດີພີ່ນ້ອງເນາະ. ຟືນເພິ່ນທີ່ຈະເອົາເມືອດັງຍາມແລງນະ. ໂອ້ ບັນຍາກາດບັກງາມໆເລີຍພີ່ນ້ອງເອີຍເນາະ ສວນໄຮ່ເພິ່ນຢູ່ທາງເຂດນີ້ນີ້ ບັນຍາກາດດີຂະໜາດພີ່ນ້ອງ ພູເຂົານີ້ 360 ອົງສາເລີຍ ວິວກຳລັງງາມນະ. ພູເຂົາໜ່ວຍນີ້ນີ້ໄປເຊື່ອມຕໍ່ກັບພູເຂົາເມືອງສະໝວຍ ແຂວງສາລະວັນພຸ້ນແຫຼະພີ່ນ້ອງເນາະ. ຂັ້ນລະຫວ່າງລາວກັບຫວຽດນາມເຮົາ. ອັນນີ້ນີ້ແມ່ນກິດຈະວັດປະຈຳວັນຂອງຊາວບ້ານຢູ່ໃນເຂດນີ້ ເສຍຫຍ້າໄຮ່ນະ ຢູ່ໃນໄຮ່ກໍຊິປູກໝາກສາລີພີ່ນ້ອງນະ ປູກສາລີໄປນຳ ປູກມັນໄປພ້ອມນະ ຂອງຢູ່ຂອງກິນຕາມລະດູການນີ້ແຫຼະພີ່ນ້ອງເອີຍ. ສະບາຍດີ ພາກັນເສຍຫຍ້າໄຮ່ ກິດຈະວັດປະຈຳວັນຂອງຊາວບ້ານເຂົາເຈົ້າພີ່ນ້ອງ. ຜູ້ ເບິ່ງ ບໍ່ໄດ້ງ່າຍນະ ກ່ອນຈະໄດ້ເຂົ້າກິນສາມສີ່ກະສອບພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ປັນສ່ວນ ເສຍຫຍ້າໄຮ່ເນາະ ໃສ່ແວກນະ ໃນການເສຍຫຍ້າພີ່ນ້ອງ. ນີ້ແຫຼະ ຫຼັງຈາກປູກເຂົ້າແລ້ວກໍເສຍຫຍ້າໄຮ່ໄປພ້ອມ ສາມຄົນນະ ຊ່ອຍກັນ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ເພິ່ນອາຍກ້ອງໃນໝູບຈົນຢາກອັນ ຫຼົບໜ້າຫຼົບຕາຂະໜາດ. ສະບາຍດີ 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 ບັນຊວນ ບັນຊວນ. ເພິ່ນອາຍກ້ອງພີ່ນ້ອງນະ. ໂອ້ ອັນລຸ່ມໆນະ ກໍຊິເປັນທົ່ງນາບໍ ເປັນທົ່ງນາເນາະ ເພິ່ນຄາດເປັນນານະ ຢູ່ເທິງນີ້ຈະເປັນໄຮ່ນະ ປູກເຂົ້າຄືກັນພີ່ນ້ອງ ແລ້ວກໍປູກມັນໄປພ້ອມ. ໂອ້ ອັນນີ້ຄືເສດຖີໃນຊົນນະບົດເດີ ເບິ່ງເນື້ອທີ່ການກະສິກຳການກະເສດເພິ່ນພີ່ນ້ອງເອີຍ ບັກຫຼາຍໆນະ. ພຸ້ນ ເທົ່າໃດເຮັກຕານະ ເປັນ 10 ເຮັກຕາພຸ້ນແຫຼະພີ່ນ້ອງເນາະ ເປັນເທົ່າໃດໄຮ່ພີ່ນ້ອງເອີຍເນາະ. ເອົາ ມາຖາມຜູ້ນີ້ຊະ ຜູ້ນັ້ນອາຍກະ ຜູ້ນີ້ກໍອາຍຄືກັນ. ສະບາຍດີ. ບໍ່ເຂົ້າໃຈເນາະ ບໍ່ເຂົ້າໃຈ ບໍ່ເຂົ້າໃຈນະ ກາງລາວນີ້ບໍ່ຮູ້ເລີຍນະ. ໂອ້ ອັນນັ້ນ ຂ້ອຍເບິ່ງແດ່ ອັນເສຍຫຍ້າໄຮ່ເຈົ້ານີ້ ໃຫ້ຂ້ອຍຈັບເບິ່ງແດ່. ຫັ້ນ ເຈົ້າເຂົ້າໃຈຢູ່ ເຈົ້າຕົວະຂ້ອຍ. ອັນນີ້ຄືແວກບໍ່? ທາງບ້ານເຈົ້າຮ້ອງຫຍັງ? ຮ້ອງແວກບໍ່? ແວກ ອະນວາ ອະນວາ. ໂອ້ ບໍ່ແມ່ນແວກເດີພີ່ນ້ອງ ອັນນີ້ຄືພາສາທ້ອງຖິ່ນເພິ່ນ ອະນວາ ຄືທາງບ້ານເຮົາຈະຮ້ອງແວກນະ. ອັນນີ້ເພິ່ນເອົາເປັນອຸປະກອນການເສຍຫຍ້າໄຮ່. ເອົາເລີຍ ເອົາເລີຍ ແທນພ້າແທນມີດພີ່ນ້ອງເນາະ. ໂທ້ ທຸກໆ 2-3 ອາທິດແຫຼະ ຈຶ່ງໄດ້ມາເຮັດແມ່ນບໍ່? ໂດຍ. ດົນບໍ່ຈຶ່ງໄດ້ມາເສຍເທື່ອໜຶ່ງ ຫຍ້າໄຮ່ນີ້? ດົນເຕີບບໍ່? ປູກເຂົ້າແລ້ວ ຮອດບໍ່ເດືອນໜຶ່ງຈຶ່ງມາເສຍເທື່ອໜຶ່ງ? ເສຍຫຍ້າອອກນີ້. ເດືອນໜຶ່ງສາມເທື່ອ. ເດືອນໜຶ່ງສາມເທື່ອ. ເດືອນໜຶ່ງສາມເທື່ອພີ່ນ້ອງ ແລ້ວແຕ່ສະພາບອາກາດເນາະ. ມື້ໃດແດດກະບໍ່ໄດ້ມານະ ມື້ໃດຝົນຕົກກະຫຍ້າກະຂຶ້ນໄວແລ້ວພຸ້ນ ພຸ້ນແມ່ນໝົດເລີຍພີ່ນ້ອງເອີຍເນາະ. ປ້າ ສາມຄົນເຮັດນະ ມີແຕ່ຜູ້ຍິງນະມາເຮັດກ່ຽວກັບໄຮ່ແບບຊີ້ເນາະ. ລູກສາວເຈົ້າບໍ່ ຫຼືນ້ອງສາວ? ນ້ອງສາວ. ໂອ້ ນ້ອງສາວເພິ່ນນະ ຍັງເປັນສາວຢູ່ນະ ຍັງບໍ່ມີຜູ້ບ່າວມາລົມແລ້ວ ຄັນຈັ່ງຊີ້ນີ້ ບໍ່ມີໃຜມາເສຍຫຍ້າໄຮ່ຊ່ອຍນີ້. ໂອ້ ເອົາ ຊ່ອຍກັນສາມຄົນພີ່ນ້ອງ ສ່ວນຊິແລ້ວກໍບໍ່ໄດ້ງ່າຍນະ. ອັນນີ້ກໍ ນີ້ຜູ້ເປັນແມ່ ຜູ້ເປັນລູກນະ ຄອບຄົວດຽວກັນນະ. ເມື່ອຍໄດ໋ພີ່ນ້ອງເອີຍ ເຮັດໄຮ່ນີ້ ເມື່ອຍ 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 ບອກເລີຍວ່າ ໂອ້ຍ ເມື່ອຍຫຼາຍນະ. ກ່ອນຈະໄດ້ກິນເຂົ້າກໍບໍ່ໄດ້ງ່າຍນະ ກ່ອນຈະໄດ້ຂາຍມັນກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ. ອັນນີ້ຄືການໃຊ້ຊີວິດຂອງຄົນໃນເຂດຊົນນະບົດລາວເຮົາພີ່ນ້ອງເນາະ. ແຕ່ບ່າວໂນດມັກຢ່າງດຽວກໍຄືທາງຫຼັງສວນ ທາງຫຼັງໄຮ່ເພິ່ນນີ້ແຫຼະ ບັນຍາກາດພູເຂົານີ້ ບາກງາມໆເລີຍ. ສາວ ພູນີ້ເພິ່ນຮ້ອງພູຫຍັງ? ບໍ່ຮູ້ຄືກັນບໍ່? ໂອ້ ເພິ່ນກໍບໍ່ຮູ້ຄືກັນພີ່ນ້ອງເນາະ ແຕ່ວ່າບັນຍາກາດດີຂະໜາດ. ຊ່ວງນີ້ເພິ່ນກຳລັງແປງຖະໜົນຫົນທາງພີ່ນ້ອງເນາະ ສະນັ້ນນີ້ຊາວບ້ານເຂົາເຈົ້າ ການໄປມາຢູ່ເຂດນີ້ກໍຕ້ອງໄດ້ລະມັດລະວັງພີ່ນ້ອງເອີຍເນາະ ນະ. ຄືເຫັນເດ້ ຖະໜົນຫົນທາງທີ່ເພິ່ນແປງໃໝ່ນະ ຊິເປັນແບບນີ້ແຫຼະ. ຖ້າວ່າເພິ່ນແປງຫົນທາງແລ້ວ ຊາວບ້ານເຂົາເຈົ້າກໍຊິບໍ່ໄດ້ທ່ຽວທາງນະ ລົດໃຫຍ່ກໍຊິໄດ້ຈອດໄດ້ຢຸດກ່ອນແຫຼະພີ່ນ້ອງເອີຍເນາະ. ມາຜິດເຂດແລ້ວ. ເອົາ ການໄປການມາທາງເຂດນີ້ກະຊິໄດ້ລະມັດລະວັງໃນຊ່ວງນີ້ ເພາະວ່າເພິ່ນກຳລັງແປງຖະໜົນຫົນທາງນະ. ລົດໃຫຍ່ກໍພໍໄປໄດ້ນະ ແຕ່ບາງລົດກໍຍັງໄປບໍ່ໄດ້ຢູ່ພີ່ນ້ອງນະ ກໍຄືລົດບັນທຸກ ລົດລາກແບບຊີ້ນະ ເພິ່ນກໍບໍ່ໃຫ້ໄປເດີ. ເພາະວ່າຖ້າເພິ່ນເກດທາງບໍ່ແລ້ວ ກໍຄືຊິຍັງບໍ່ປ່ອຍແຫຼະພີ່ນ້ອງ. ອັນນີ້ຄືລົດແຫ່ນະ ລົດແຫ່ ລົດສິນຄ້າຕ່າງໆ ທີ່ເຂົາຈະເອົາໄປສົ່ງທາງຫວຽດນາມ. ອັນນີ້ຄືລົດຫວຽດນາມທັງໝົດເລີຍເດ້ພີ່ນ້ອງ. ເດີນກັນສັບລາບ ຄືລົດຫວຽດນາມທັງໝົດເລີຍ. ເສດຖີໃນຊົນນະບົດພີ່ນ້ອງ ນີ້ຄືເສດຖີໃນຊົນນະບົດນະ. ນ້ອງໆຢູ່ທາງເຂດຊົນນະບົດນີ້ ເຂົາຈະເອົາງົວເອົາຄວາຍໄປລ້ຽງກັນໃນຊ່ວງແບບນີ້. ໂຕ ນີ້ຄືເສດຖີໃນຊົນນະບົດ. ສຳບາຍດີ. ໂຕ ເອົາຄວາຍໄປລ້ຽງ ໄປລ້ຽງທາງໃດ? ໂອ້ ເອົາຄວາຍໄປລ້ຽງ. ອັນນີ້ເຈົ້າດຽວບໍ່ ຫຼືສາມຄົນ? ສາມຄົນ. ຈື່ເນາະ ຊຸມເຈົ້າກະເນາະ ຈື່ຂອງໃຜຂອງມັນເນາະ. ມັນໄປນຳກັນເດ້ພີ່ນ້ອງ. ພຸ້ນ ເບິ່ງນ້ອງໆເພິ່ນນີ້ເອົາຄວາຍໄປລ້ຽງ. ມາແຕ່ບ້ານໃດນີ້ນະ? ໂອ້ ຢູ່ໃກ້ໆນີ້ ເຄີໆນີ້. ເອົາ ສາມໝູ່ ສາມອ້າຍນ້ອງບໍ່ ຫຼືສາມໝູ່ກັນນີ້? ໂອ້ ເອົາຄວາຍໄປລ້ຽງ. ໃສຂອງເຈົ້າຢູ່ໃສ? ໃສຄວາຍເຈົ້າ? ປົນກັນເລີຍ ຈື່ເນາະ. ສາມໝູ່ຄູ່ນີ້ພາກັນໄປລ້ຽງງົວລ້ຽງຄວາຍນະ. ປະມານຈັກໂມງເມືອ? ທີ່ 3 ໂມງ. 3 ໂມງໄລ່ກັບ. ໂອ້ ໄລ່ກັບເມືອຄືນນະ. ເອົາ ຍ່າງ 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 ພາກັນອາຍກ້ອງແດ່ນະ. ເດັກນ້ອຍໃນເຂດຊົນນະບົດເຮົາກໍແນວນີ້ແຫຼະ. ຕອນບ່າຍໆກໍພາກັນໄລ່ງົວໄລ່ຄວາຍນີ້ ຫຼືວ່າສັດລ້ຽງຕ່າງໆນີ້ເນາະ ພາກັນເອົາໄປລ້ຽງເນາະ. ບັດ 3 ໂມງໄລ່ກັບ 3-4 ໂມງໄລ່ກັບ. ບັດຊ່ວງເຂົ້າໂຮງຮຽນເດ້ຊະ ໃຜໄລ່ໄປໃຫ້? ບໍ່ໄດ້ເຂົ້າໂຮງຮຽນກັນບໍ່? ໂອ້ ເອົາ ອັນນີ້ຄືອາຊີບຂອງເຂົາພີ່ນ້ອງ. ເດັກນ້ອຍເຂົາບໍ່ໄດ້ເຂົ້າໂຮງຮຽນນະ ເຂົາກໍຊິໄລ່ໄປແບບນີ້ແຫຼະນະ. ອ້າຍຂໍຖາມອີກແດ່ ດຽວນີ້ເຂົາຄ້າຂາຍກັນໂຕເທົ່າໃດແຫຼະ ງົວຄວາຍທາງນີ້? ລົດມາ ລົດມາ ເຂົ້າແຄມກ່ອນ. ໂອ້ ພຸ້ນ ມາແລ້ວພຸ້ນ ລົດ 22 ລໍ້ມາແລ້ວພີ່ນ້ອງເອີຍ. ທາງເຂົາເຈົ້າເປີດແລ້ວ ມາຫຼາຍຄັນເຕີບເດ້ນີ້. ໂອ້ ໄປ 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 ອັນຕະລາຍ ອັນຕະລາຍ. ແບບນີ້ທຸກໆມື້ເນາະ ລົດໃຫຍ່ກາຍແບບຊີ້ທຸກມື້ນະ. ຄວາຍງົວພຸ້ນ ໂອ້ ຂີ່ໄວອີ່ຫຼີນີ້. ໄປ ໄປ ຍ່າງໄປກ່ອນ. ໂອ້ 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 ບໍ່ໄດ້ ໄປຕຳງົວຕຳຄວາຍເຂົາ. ລາຄາແພງເຕີບເດີພີ່ນ້ອງເນາະ ງົວຄວາຍທາງພີ້. ເດັກນ້ອຍນີ້ກໍເປັນນາຍຮ້ອຍຜູ້ໜຶ່ງແຫຼະ ທີ່ວ່າພາກັນລ້ຽງງົວລ້ຽງຄວາຍນະ ຈະມີພໍ່ຄ້າຄົນກາງມາຮັບຊື້ເອົາຢູ່ບ້ານ. ເຂົາມາຊື້ເອົາຢູ່ບ້ານບໍ່ ແຕ່ລະເທື່ອ? ດຽວນີ້ໂຕເທົ່າໃດແຫຼະ? ປະມານ 12 ລ້ານ. 12 ລ້ານ ກະຊິປະມານ ໂຕນ້ອຍເນາະ 12 ລ້ານເນາະ. ໂອ້ ປະມານໝື່ນກວ່າບາດພີ່ນ້ອງເອີຍ 20,000 ກວ່າບາດພຸ້ນໃດ໋ ໄດ້ລົດຈັກຄັນໜຶ່ງແລ້ວໄດ໋ນີ້ນະ ງົວໂຕນ້ອຍໆແບບຊີ້. ໄປກ່ອນເດີ. ພີ່ນ້ອງ ຕອນນີ້ບ່າວໂໜດກໍເດີນທາງມາຮອດແຂວງສະຫວັນນະເຂດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອັນນີ້ຄືປ້າຍເຂດແດນນະ ປ້າຍເຂດແດນລະຫວ່າງແຂວງສະຫວັນນະເຂດກັບແຂວງສາລະວັນພີ່ນ້ອງເນາະ. ອັນນີ້ຖ້າວ່າເຮົາຂັບໄປນີ້ກໍຊິເປັນແຂວງສະຫວັນນະເຂດແຫຼະພີ່ນ້ອງເອີຍ ບາດນີ້ນະເນາະ. ປາໂທ້ ກ່ອນຈະມາຮອດພີ້ກໍບໍ່ໄດ້ງ່າຍພີ່ນ້ອງເນາະ. ພາພໍ່ແມ່ພີ່ນ້ອງແວະເບິ່ງວິຖີຊີວິດໄທບ້ານແດ່ ແລ້ວກະເບິ່ງບັນຍາກາດຕາມຖະໜົນຫົນທາງແດ່ພີ່ນ້ອງ. ຖ້າວ່າເຮົາມາໃນຊ່ວງນີ້ບັນຍາກາດກໍຊິດີແດ່ນະ ບັນຍາກາດງາມພີ່ນ້ອງເອີຍເນາະ ຂຽວຂະຈີນະ. ເສັ້ນທາງເສັ້ນນີ້ເປັນເສັ້ນທາງແຫ່ງທຳມະຊາດທີ່ມີພູເຂົາອ້ອມຮອບພີ່ນ້ອງ ເໝາະແກ່ການເດີນທາງມາຫຼິ້ນມາທ່ຽວ ເບິ່ງບັນຍາກາດໃນຊ່ວງນີ້ກໍຄືເປັນບັນຍາກາດທີ່ວ່າຝົນຕົກນະ ລິນໄປຕາມຖະໜົນຫົນທາງແບບຊີ້ ແຕ່ວ່າຕົກບໍ່ແຮງພີ່ນ້ອງເອີຍເນາະ ຕົກບໍ່ແຮງນະ ຕົກບໍ່ແຮງກໍເລີຍວ່າເຮັດໃຫ້ການຂັບລົດນີ້ຄັກໄປອີກແບບ ເພາະວ່າອາກາດມັນຈະເຢັນພີ່ນ້ອງເນາະ ໃນການຂັບລົດກໍບໍ່ຮ້ອນບໍ່ເມື່ອຍພີ່ນ້ອງເອີຍ ແຮງມ່ວນ ຖ້າວ່າອາກາດແບບຊີ້ໃນການຂັບລົດຈັກນະ. ເອົາ EP ນີ້ກໍຊິຢຸດພຽງເທົ່ານີ້ກ່ອນພີ່ນ້ອງເນາະ ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ຈັກໜ່ອຍບ່າວໂໜດເດີນທາງຕໍ່ ດຽວໄປຮອດພູຕາຍົງ ບ່າວໂໜດຈະຖ່າຍພູຕາຍົງໃຫ້ທຸກຄົນໄດ້ເບິ່ງເນາະ ວ່າຕອນນີ້ເພິ່ນອັບເດດຖະໜົນຫົນທາງນີ້ໄປຮອດໃສແລ້ວ ເພິ່ນແປງຖະໜົນຫົນທາງໄປຮອດໃສແລ້ວພີ່ນ້ອງເນາະ. ດຽວຕິດຕາມຮັບຊົມໄປນຳກັນ. ໄປພີ່ນ້ອງ ເດີນທາງກັນຕໍ່.